ມື້ນີ້ຕຸ້ຍຈະພາທຸກຄົນມາທຳຄວາມເຂົ້າໃຈ ຫຼື ທຳຄວາມຮູ້ຈັກກ່ຽວກັບຄຳວ່າ TRC20 ເຊິ່ງຫຼາຍຄົນກໍອາດຈະໄດ້ຍິນມາແລ້ວ ແລະ ກໍເຄີຍໃຊ້ງານມັນມາແລ້ວເນາະ. ຄຳວ່າ TRC20 ນີ້ ມັນແມ່ນອີ່ຫຍັງ? ດຽວມາຟັງຄລິບນີ້ໄປນຳກັນ. TRC20 ແມ່ນມາດຕະຖານຂອງການອອກຫຼຽນໂທເຄັນ ຫຼື ໂທເຄັນສະແຕນດາດ ເທິງເຄືອຂ່າຍບລັອກເຊນຂອງທອນ ເຮັດວຽກຜ່ານລະບົບສະມາດຄອນແທຣັກ ເຊິ່ງໜ້າທີ່ຂອງມັນກະຄ້າຍໆຄືກັບ ERC20 ບົນເຄືອຂ່າຍຂອງອີເທີຣຽມ ແຕ່ TRC20 ນີ້ຖືກອອກແບບເພື່ອໃຫ້ເຮັດວຽກເທິງທອນເນັດເວີກ ເພື່ອຄວາມໄວ ແລະ ປະຢັດຄ່າທຳນຽມ. ຄືສົມມຸດວ່າ ຖ້າຫາກວ່າເຮົາຢາກຈະສ້າງຫຼຽນໂຕໃດໂຕໜຶ່ງຂຶ້ນມາ, ຍົກຕົວຢ່າງເປັນຊື່ຫຼຽນຊ້າງ, ເຮົາສາມາດທີ່ຈະສ້າງຜ່ານ TRC20 ບົນບລັອກເຊນຂອງທອນໄດ້, ເຊິ່ງເປັນມາດຕະຖານໃນການອອກໂທເຄັນ ຫຼື ໃນການສ້າງຫຼຽນນັ້ນເອງ. ເຮົາສາມາດທີ່ຈະສ້າງຫຼຽນ ຫຼື ໂທເຄັນຜ່ານ TRC20 ບົນເຄືອຂ່າຍບລັອກເຊນຂອງທອນໄດ້. ແລະ ອີກຟັງຊັນການໃຊ້ງານໂຕໜຶ່ງ, ຕຸ້ຍເຊື່ອວ່າຫຼາຍໆຄົນກະເຄີຍໃຊ້ມັນມາແລ້ວ, ກະຄືໃນເລື່ອງຂອງການໂອນເງິນຫາກັນ, ໂອນເງິນ ໂອນ USDT ຫາກັນ ທີ່ສະກຸນເງິນທີ່ຫຼາຍໆຄົນເນາະ ນິຍົມໃນການໂອນ ຈະເປັນ USDT. ເຮົາສາມາດທີ່ຈະໂອນເງິນຈາກອີກກະເປົາໜຶ່ງໄປຫາກະເປົາໜຶ່ງ ຫຼື ຈາກອີກບຸກຄົນໜຶ່ງໄປຫາອີກບຸກຄົນໜຶ່ງ ໂດຍຜ່ານເຊນ ຫຼື ເຄືອຂ່າຍຂອງ TRC20 ໄດ້. TRC20 ຖືວ່າເປັນທີ່ຍອມຮັບຢ່າງກວ້າງຂວາງທຸກກະດານເທຣດຄຣິບໂຕທົ່ວໂລກ, ບໍ່ວ່າຈະເປັນ Binance, Bybit, OKX ຫຼື ແອັບອື່ນໆ ຫຼື ແມ້ກະທັ່ງໃນ XR Trade ກະຖືວ່າຮອງຮັບໃນການເຮັດທຸລະກຳ ໃນການໂອນ ຫຼື ໃນການໂອນ ຫຼື ໃນການຖອນອີ່ຫຍັງຕ່າງໆ ໃນການຝາກຖອນອີ່ຫຍັງຕ່າງໆເນຍ ຮອງຮັບເຄືອຂ່າຍຂອງ TRC20 ທັງນັ້ນ. ສະນັ້ນເນາະ ເພາະວ່າເປັນຫຍັງຫຼາຍໆແພລດຟອມ ຫຼາຍໆກະດານເທຣດຄຣິບໂຕເນຍ ຈຶ່ງຮອງຮັບໃນການທີ່ຈະຝາກຖອນຜ່ານເຊນ ຫຼື ຜ່ານເຄືອຂ່າຍຂອງ TRC20 ເນຍ ເພາະວ່າຄ່າທຳນຽມຂອງມັນຄ່ອນຂ້າງວ່າຈະຖືກ ແລະ ວ່ອງໄວໃນການເຮັດທຸລະກຳ. ເຊິ່ງການໂອນຜ່ານເຄືອຂ່າຍຂອງ TRC20 ເນຍ ຂໍ້ດີຂອງມັນກໍຄື ໜຶ່ງ ວ່ອງໄວ ກໍຄືຄວາມໄວໃນການເຮັດທຸລະກຳນີ້ນະ ຜ່ານເຄືອຂ່າຍຂອງ TRC20 ເນຍ 2,000 ທຸລະກຳຕໍ່ 1 ວິນາທີ. ສະນັ້ນເນາະ ຄວາມໄວໃນການເຮັດທຸລະກຳນີ້ຄ່ອນຂ້າງວ່າຈະສູງ 2,000 ຄັ້ງ 2,000 ທຸລະກຳຕໍ່ 1 ວິນາທີ. ແລະ ຂໍ້ດີຕໍ່ມາກໍຄື ໃນເລື່ອງຂອງຄ່າທຳນຽມ ຫຼື ຄ່າແກັສ ຄ່າທຳນຽມນີ້ຄ່ອນຂ້າງວ່າຈະຕ່ຳ ຫຼື ບາງກໍລະນີເນຍ ຟຣີຄ່າທຳນຽມໄປເລີຍ ໃນການໂອນຜ່ານເຄືອຂ່າຍຂອງ TRC20. ແຕ່ຂໍ້ຄວນລະວັງ ແລະ ສິ່ງທີ່ຄົນຕ້ອງຮູ້ເນາະ ເວລາທີ່ເຮົາຈະໂອນເງິນ ຫຼື ຈະຖອນເງິນກໍແລ້ວແຕ່ ຖ້າຫາກວ່າເຮົາຈະຖອນເງິນຜ່ານເຄືອຂ່າຍ ຫຼື ຜ່ານເຊນຂອງ TRC20 ກະເປົາປາຍທາງກໍຕ້ອງເປັນ TRC20 ຄືກັນ. ຖ້າຫາກວ່າເຮົາເລືອກເຊນຂອງ TRC20 ແລ້ວ ແຕ່ກະເປົາປາຍທາງເປັນ BSC ຫຼຽນຂອງເຮົາມີໂອກາດທີ່ຈະສູນຫາຍ ໂອກາດທີ່ຈະນຳຄືນມາໄດ້ເນຍ ແທບວ່າຈະບໍ່ມີເລີຍ. ສະນັ້ນເນາະ ໃນໂຕນີ້ເວລາທີ່ທຸກຄົນຈະເຮັດທຸລະກຳ ບໍ່ວ່າຈະຖອນຫຼຽນ ຫຼື ໂອນຫຼຽນໄປກະເປົາໃດກໍແລ້ວແຕ່ ຖ້າຫາກທຸກຄົນເລືອກເຊນຂອງ TRC20 ແລ້ວ ເລກທີ່ກະເປົາຂອງປາຍທາງກໍຕ້ອງເປັນ TRC20 ຄືກັນ. ເຊິ່ງ TRC20 ເນາະ ເລກທີ່ກະເປົາຂອງມັນຈະຂຶ້ນຕົ້ນດ້ວຍ TX ສຳລັບເລກທີ່ກະເປົາ ຫຼື ໃນການໂອນຜ່ານເຄືອຂ່າຍຂອງ TRC20. ນີ້ຄືຄຳວ່າ TRC20.